ອາເຈືອງໄປໃສອີກລະ? ໄປກົນມັນ. ໄປກົນມັນ? ໂດຍ. ຍັງບໍ່ແລ້ວຢູ່ບໍ່ມັນນີ້? ລະ ມັນ ຮະ? ມັນ ທາງອາເຈືອງໄດ້ໄປຖາມແລ້ວບໍ່ ອັນເລື່ອງມື້ຂຶ້ນເຮືອນຊານນະນ້ອງ? ລາວຖາມແລ້ວ. ມື້ໃດນະ? ເຮົາບໍ່ຮູ້ ລາວ ເຮົາຖາມ ລາວບໍ່ໄດ້ບອກເຈົ້າບໍ່? ໂດຍ ລາວໄປຖາມ. ແຕ່ວ່າລາວຖາມແລ້ວບໍ່? ລາວຖາມແລ້ວ. ເອົາ ປູກດອກໄມ້. ໂດຍ. ໂອ້ ປູກດອກໄມ້ກໍຄືເວົ້າຫັ້ນແຫຼະນີ້ເນາະ ຮອຍຢຽບເບິດແຫຼະ. ໂດຍ. ຈັກແມ່ນຫຍັງແມ່ນຢາ. ນະ ພີ່ນ້ອງເນາະ ຕັດພາບມາ ມາພົບມາເຈີກັນອີກຄືເກົ່າ ຊ່ວງຕາເວັນຕົກດິນ ຫຼືວ່າຄ່ອຍຄ່ຳລົງແລງເນາະ ໜຶ້ງເຂົ້າໜຶ້ງນ້ຳ ເຮັດແນວຢູ່ແນວກິນເນາະ ພີ່ນ້ອງເນາະ. ເອົາ ຖືວ່າມື້ນີ້ເຮົາກະ ໂອ້ຍເນາະ ລໍຕິດຕາມສຳລັບທາງເລື່ອງນ້ຳປະປາເນາະ ພໍດີວ່າຊ່າງນ້ຳປະປາເພິ່ນກໍໄດ້ໂທມາຫາທາງບ່າວຊຽງຢູ່ ພີ່ນ້ອງເນາະ ຊ່ວງປະມານບ່າຍ 3 ໂມງ ແຕ່ວ່າບ່າວຊຽງບໍ່ຢູ່ ບ່າວຊຽງເດີນທາງຂຶ້ນໄປເຊໂປນເນາະ ເພາະວ່າຂຶ້ນໄປຊື້ຕູ້ເຢັນຫັ້ນແຫຼະ ພີ່ນ້ອງເນາະ. ເອົາ ຕູ້ເຢັນເຮົາກໍດຽວລຸ້ນຊົມເບິ່ງນຳກັນວ່າຊິເປັນຂອງໃຜເດີ ພີ່ນ້ອງເດີເນາະ. ຫຼາຍຄູ່ຫຼາຍຄົນ ຫຼາຍພີ່ນ້ອງ FC ກໍລຸ້ນເນາະ ມີຢູ່ທາງອາເຈືອງ ແລ້ວກະທາງນ້ອງປູນາ ແລ້ວກະນ້ອງເພັນ ຫຼືວ່າຫຼັກໆກໍແມ່ນເຈືອງເນາະ ແຕ່ວ່າໄຟຟ້າລາວບັດບໍ່ມີທາງນີ້ບັດນີ້ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍລຸ້ນຊົມເບິ່ງນຳກັນເດີ ພີ່ນ້ອງເດີເນາະ. ທາງໝູ່ຊຽງກໍຕື່ນເຕັ້ນນຳທາງຄອບຄົວເພິ່ນເນາະ ພີ່ນ້ອງເນາະ. ເປັນຄອບຄົວໃດກໍດີເນາະ ພີ່ນ້ອງເນາະ. ອັນນີ້ກໍເກີດຈາກທາງສັດທາ ທາງຜູ້ໃຫຍ່ໃຈບຸນທີ່ເພິ່ນຈະຊົດຊ່ອຍເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ພີ່ນ້ອງເນາະ. ເອົາ ເພີ່ມເຕີມແດ່ກໍຈະມາພູດມາຄຸຍຖາມທາງນ້ອງເຈືອງເນາະ ຫຼືວ່າທາງນ້ອງຮັງ. ທາງອາເຈືອງບໍ່ຢູ່ ກໍແມ່ນວ່າຊິຝາກຄຳທາງອັນນ່າ ຂອງທາງນ້ອງຮັງໄວ້ນີ້ແຫຼະ ພີ່ນ້ອງເນາະ. ເພາະວ່າມື້ອື່ນນີ້ທາງຊ່າງເນາະ ເຮົານັດຊ່າງໄວ້ມື້ອື່ນນີ້ ຊ່າງນ້ຳປະປາ. ປົກກະຕິນີ້ເພິ່ນຊິມາຊ່ວງປະມານບ່າຍ 3 ໂມງ ແຕ່ບ່າວຊຽງຂຶ້ນໄປຊື້ຕູ້ເຢັນ ກໍເລີຍບອກລາວວ່າເອົາເປັນມື້ອື່ນເນາະ ເພາະວ່າເດີນທາງເພື່ອລົງມາພີ້ມັນກໍໄກ ພີ່ນ້ອງ ປະມານ 40 50 ໂລພຸ້ນເນາະ ໄກ ພີ່ນ້ອງເນາະ. ເອົາ ຫັ້ນແຫຼະ ພີ່ນ້ອງ ກະດຽວຈົບຈາກນີ້ກໍຊິໄປຢ້ຽມຢາມຖາມຂ່າວເບິ່ງທາງອັນອ້າຍຊຽງນຳເນາະ ພີ່ນ້ອງເນາະ ທີ່ວ່າອາການລາວກ່ຽວກັບສຸຂະພາບຮ່າງກາຍ ຫຼືວ່າຈັ່ງໃດນີ້ແຫຼະ ພີ່ນ້ອງເນາະ. ເຮົາກໍຍັງຫາຕົ້ນປາຍສາເຫດຍັງບໍ່ຮູ້ຢູ່ເນາະ ຕາມທາງຍາດເພິ່ນກໍບອກວ່າ ລາວກໍເປັນຄົນປົກກະຕິນະ ພີ່ນ້ອງເອີຍ ລາວກໍບໍ່ໄດ້ກິນພວກອັນນີ້ ແຕ່ວ່າເລື່ອງເຫຼົ້າເລື່ອງຫຍັງລາວກິນແນ່ນອນໂຕນີ້ ພີ່ນ້ອງເນາະ. ແຕ່ວ່າເພິ່ນວ່າລາວ ກ່ອນລາວຊິເປັນ ລາວມີໂລກຄວາມຊຶມເສົ້າມາປະມານມື້ສອງມື້ວ່າຊັ້ນເນາະ ຕາມທີ່ທາງເອື້ອຍເພິ່ນແນະນຳມາໃນຄລິບຫັ້ນແຫຼະ ພີ່ນ້ອງເນາະ. ດຽວຊິໄປຢ້ຽມຢາມຖາມຂ່າວເບິ່ງອີກຢູ່ ພີ່ນ້ອງເນາະ. ເອົາ ມີແຕ່ວ່າເຮົາມານີ້ກ່ອນບາດນີ້ເນາະ ທາງນ້ອງຮັງກ່ອນ ເປັນຈັ່ງໃດເນາະ. ໂອ້ ໂອ້ຍ ເອົາ ນີ້ແຫຼະພີ່ນ້ອງເນາະ ກໍຈະມາເອົາຄຳຕອບເລື່ອງມື້ຂຶ້ນເຮືອນນີ້ແຫຼະພີ່ນ້ອງເນາະ ມື້ດີມື້ງາມເນາະ. ແລ້ວກະພີ່ນ້ອງ FC ເນາະ ທີ່ຖາມມາ ທີ່ຕິດຕາມມາໃນຄລິບຫັ້ນແຫຼະພີ່ນ້ອງເນາະ ເພິ່ນກໍໄດ້ຕິດຕາມຄລິບທີ່ວ່າທາງເອື້ອຍເນາະ ທາງເອື້ອຍໃຈດີເພິ່ນຕິດຕໍ່ມາພູດຄຸຍກັບທາງອາເຈືອງວ່າ ຖ້າວ່າມື້ໃດຂຶ້ນບ້ານເຮືອນຊານ ແລະ ເພິ່ນຊິຕິດຕໍ່ມາວ່າເປັນເຈົ້າພາບເລື່ອງອາຫານການກິນເນາະ. ອັນນີ້ກະຕາມໃນຄລິບຫັ້ນແຫຼະພີ່ນ້ອງເນາະ ຖ້າວ່າເພິ່ນຢາກເປັນເຈົ້າພາບຊ່ອຍທາງນ້ອງເຈືອງນ້ອງຮັງ ເພິ່ນກໍຕິດຕໍ່ມາ. ອັນນີ້ເພິ່ນຍັງບໍ່ທັນໄດ້ຕິດຕໍ່ມາພີ່ນ້ອງເນາະ ກະບໍ່ຮູ້ວ່າຊິຈັ່ງໃດແຫຼະພີ່ນ້ອງເນາະ. ເຮົາກໍຕິດຕາມເບິ່ງນຳກັນເນາະ ມີຫຍັງເພີ່ມເຕີມຈັ່ງໃດກໍດຽວແຈ້ງພີ່ນ້ອງ FC ເຮົາຮັບຮູ້ນຳກັນເນາະ. ບາດນີ້ຊິຈຸໄຟບໍ່ ອັນນັ້ນບໍ່ນີ້? ບໍ່ມີ ບໍ່ມີຫຍັງ ບໍ່ມີຫຍັງ. ໄຟບໍ່? ໂດຍ. ແໝ ໂອ້ຍ ເອົາ ສະບາຍດີຍາມຄ່ຳຍາມແລງ. ສະບາຍດີ. ໂອ້ຍ ເອົາ ອາເຈືອງໄປໃສອີກລະ? ໄປກົນມັນ. ໄປກົນມັນ? ໂດຍ. ຍັງບໍ່ແລ້ວຢູ່ບໍ່ມັນນີ້? ລະ ມັນ ຮະ? ມັນເຂົ້າອີກ. ອໍ ກົນມັນເຂົາເຈົ້າບໍ່? ໂດຍ. ມາເຮັດແທ້ເຮັດວ່າແທ້ ມັນຊິບໍ່ເມື່ອຍພະໂລບໍ່ນີ້? ເມື່ອຍ ເນາະ. ຈຸໄຟເດ້ ບໍ່ມີກະໄຟບໍ່ຕິ? ໂດຍ. ໄດ້ໄປຢືມນຳເຂົາເຈົ້ານະ ໃຫ້ນ້ອງຊຽງນະໄປຢືມບໍ່ໄດ້ບໍ່? ບໍ່ມີບໍ່? ລາວບໍ່ກ້າຢືມ ນະ. ບໍ່ມີອັນຕັກເນາະ. ໂດຍ. ກວດຂະຫຍະໃຫ້ມັນກ້ຽງອອກດີແລ້ວເນາະ. ຜັກໄດ້ສະຫົດແລ້ວບໍ່? ຫົດແລ້ວ. ເປັນຈັ່ງໃດໝາກເຂືອເຮົາເປັນໝາກລົກຢູ່ບໍ່? ໂດຍ. ແຕ່ວ່າຕອນນັ້ນໝາກເພິ່ນຊິລົກຕອນລຸ່ມພຸ້ນເນາະ ພໍໄດ້ກິນຢູ່ຕອນນັ້ນນີ້. ຫາອັນປຸຍມາໃສ່ນີ້ເດີ. ໂດຍ. ຫາພວກຂີ້ເປັດຂີ້ຫຍັງກໍໄດ້ເອົາມາໃສ່ ພວກຂີ້ແບ້ຂີ້ຫຍັງ. ມາແຕ່ເຫິງນະບໍ່ເຈົ້າ? ມາແຕ່ເຫິງນະ. ບໍ່ຊຽງມາຮອບທ່ຽງນະບໍ່ຢູ່ ເພາະວ່າຢ້ານມາຖາມເລື່ອງນ້ຳປະປານະ. ທາງອາເຈືອງລາວມາແລ້ວ ລາວໄປອີກບໍ່ນ້ອງຮັກ? ລາວມາ ລາວໄປອີກ. ບັດນີ້ຊິມາຈັກໂມງບັດນີ້ເນາະ? ຄ່ຳແລ້ວເນາະ. ໂອ້ຍ ບາດນີ້ເນາະ ເປັນຫຍັງ? ເຮັດວຽກຫຼາຍແລ້ວຫອບຂຶ້ນຈັ່ງຊີ້ແຫຼະພີ່ນ້ອງ ໄອ. ໂດຍ. ຫອບຂຶ້ນໄອແລ້ວກໍບໍ່ສຳບາຍ ເປັນໄອ. ເອົາ ທາງອາເຈືອງບໍ່ຢູ່ກໍບໍ່ເປັນຫຍັງເນາະ ດຽວບໍ່ຊຽງຊິມາຖາມເຈົ້າເລີຍ. ທາງອາເຈືອງໄດ້ໄປຖາມແລ້ວບໍ່ ອັນເລື່ອງມື້ຂຶ້ນເຮືອນຊານນະເນາະ? ລາວຖາມແລ້ວ. ມື້ໃດນະ? ເຮົາບໍ່ຮູ້ ລາວ ເຮົາຖາມ ລາວບໍ່ໄດ້ບອກເຈົ້າບໍ່? ໂດຍ ລາວໄປຖາມ. ແຕ່ວ່າລາວຖາມແລ້ວບໍ່? ລາວຖາມແລ້ວ. ມື້ໃດເດ້ຊະເນາະ ລາວບໍ່ໄດ້ບອກເຈົ້າຕໍ່ເນາະ? ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ເປັນກ່ອນ. ລາວໄປລົດໃຜນະ ຜົວເຈົ້າ? ນ້ອງ ໄປກັບນ້ອງສອນ. ໄປກັບນ້ອງສອນອີກບໍ່? ໂດຍ. ຊ້ອນກັນໄປຫັ້ນແຫຼະເນາະ? ໂດຍ. ເຈົ້າເດ້ຊະບາດນີ້ ຍ່າງໄປຄືເກົ່າ? ໂດຍ ມື້ອື່ນເຮົາບໍ່ໄປ. ເຮົາຢູ່ເຮືອນ. ນ້ຳມັນທາງນ້ອງອອນກໍຍັງເປັ່ງມາໃຫ້ຢູ່ບໍ່? ຍັງມີຢູ່ບໍ່ລະ? ຍັງມີ. ລາວຈະຫົດຜັກ. ລາວຫົດແລ້ວບໍ່ສະຜັກ? ຍັງ. ຄັນວ່າລາວເປີດໃສ່ໃນກະຖັງນີ້ ເວລາລາວອັນນ່າຫົດຜັກນີ້ ລາວກໍມາຕັກເອົາຢູ່ນີ້ເນາະ? ໂດຍ. ຕັກເອົານີ້ແລ້ວຍ່າງໄປພຸ້ນ? ໂດຍ. ດີແລ້ວເນາະ. ເລື່ອງຄ່ານ້ຳນີ້ກໍຈັ່ງນີ້ພີ່ນ້ອງ ຈັ່ງວ່າກັນ. ໂອ້ຍ ເປັນ ຖືກຂີ້ຝຸ່ນເດ້ ເຈົ້າກວດຫາວະ? ໂດຍ. ຄັນວ່າມີນ້ຳຍັງວ່າເອົາຫົດນີ້ ບໍ່ໃຫ້ມັນໄງ ເອົານ້ຳຫົດ ມັນໄງແລ້ວມັນເຂົ້າຈະມູກ ມັນໄອ. ຫົດນີ້. ແມ່ນ. ອັນນີ້ກໍໄຟຍັງບໍ່ທັນມີພີ່ນ້ອງເນາະ ອັນນັ້ນຫຼອກນັ້ນນ້ອງເພິ່ນຊື້ມາໄວ້ຊື່ໆ ຕອນນັ້ນ ເພິ່ນມີແຕ່ຫຼອກໂຊລາເຊວນະ ບໍ່ເຊັງຊື້ມາໃຫ້ກ່ອນໜ້າ. ມີແຕ່ວ່າຫັ້ນແຫຼະ ມື້ອື່ນບໍ່ໃຫ້ອາເຈືອງໄປທາງໃດເລີຍມື້ອື່ນເດີ. ໂດຍ. ຢຸດກ່ອນມື້ອື່ນ ເພາະວ່າມື້ອື່ນນີ້ທາງເພິ່ນຊິມາ ຊິໄດ້ພັງທໍ່ ມັນຊິໄດ້ພັງທໍ່ໄລ່ມາແຕ່ເຮືອນນ້ອງອອນພຸ້ນແຫຼະ ຫຼັງມາພີ້. ໂດຍ. ພັງທໍ່ນ້ຳປະປາມາ ມັນຈະໄດ້ຂຸດນັ້ນແຫຼະ ໃຫ້ເຈືອງໄລ່ຂຸດເພິ່ນ. ໂດຍ. ຄັນວ່າວຽກອັນນັ້ນເອົາແຮງໝູ່ກະຍຸຕິກ່ອນມື້ອື່ນເດີຫຼ້າເດີ. ໂດຍ. ເຈົ້າບໍ່ໄດ້ໄປບໍ່ມື້ອື່ນ? ບໍ່ ເຮົາບໍ່ໄດ້ໄປ ເຈືອງລະບໍ່ໄດ້ໄປ ລາວຢູ່ເຮືອນ. ອາເຈືອງກໍບໍ່ໄດ້ໄປບໍ່ມື້ອື່ນນະ? ໂດຍ. ອໍ ສະແດງວ່າແລ້ວ ແລ້ວວຽກນະເນາະ? ຍັງ ໝໍໄປຄາວຽກນະ. ຮະ? ຄາວຽກ ອໍ ຄາວຽກນີ້ບໍ່? ໂດຍ. ແມ່ນ ເພາະວ່າມື້ນີ້ອ້າຍກໍຢາກເຂົ້າມາ ກໍມາລົມເລື່ອງວຽກງານນຳຫັ້ນແຫຼະ ແຕ່ວ່າບໍ່ມີໃຜຢູ່ເລີຍ ງານມັນບໍ່ເດີນ. ໂດຍ. ຖ້າວ່າຊຸມເຈົ້າຢູ່ ອາດຈະມື້ນີ້ອາດຈະໄດ້ເລື່ອງນ້ຳປະປາ ອາດຈະໄດ້ມາເຮັດແລ້ວ ອາດຈະໄດ້ຂຸດຮ່ອງຂຸດຫຍັງມາແລ້ວນະ. ໂດຍ. ກະດີແລ້ວ ຊ່ອຍທາງນັ້ນກ່ອນ ແລ້ວມື້ອື່ນກະຢຸດເນາະ. ໂດຍ. ເອົາວຽກງານເຮົານຳ. ກະບອກກ່ອນຫັ້ນລະ ທາງໝູ່ຄູ່ກະ ເປັນຈັ່ງໃດພະລັກ? ຫຶ? ຢູ່ນຳນ້ອງຊຽງບໍ່? ໂດຍ. ພຸ້ນ ພີ່ນ້ອງ ຢູ່ໂອນຊາພຸ້ນ. ໂອ້ຍ. ມາແລ້ວບໍ່? ແມ່ນບໍ່? ບໍ່ ຍັງ. ໂອ້ຍ ໂອ້ຍ. ເນາະ ລາວກວດລົດຂີ້ຝຸ່ນແທ້ນີ້ບໍ່? ນ້ຳມັນຢາກເປື້ອນແດ່ຈັກໜ້ອຍຢູ່ນີ້ເນາະ. ໄດ້ຫຼາຍຢູ່ບໍ່ນ້ຳ? ໂອ້ ຫຼາຍ. ອັນນີ້ນ້ຳປະປາ ເວລາບັດບິນມາ ຄັນນັ້ນກໍຈັ່ງອອກຊ່ອຍກັນເດີຫຼ້າເດີ. ໂດຍ. ເກັບຄ່ານ້ຳ ຊ່ອຍກັນຄົນ 5 ຄົນ 10 ຫານກັນ. ຕົວນີ້ກໍ ອັນປູກຫຍັງອັນນີ້ນະ ຢູ່ໜ້າບ້ານອັນນີ້ນະ? ໃຫ້ຢາກປູກ ໂອເຄ. ຮະ? ປູກ ຫວ່ານແລ້ວບໍ່? ດອກໄມ້. ເຈົ້າຫວ່ານແລ້ວ? ປູກດອກໄມ້. ເອົາ ປູກດອກໄມ້. ໂດຍ. ໂອ້ ປູກດອກໄມ້ກໍຄືເວົ້າຫັ້ນແຫຼະນີ້ເນາະ ຮອຍຢຽບເບິດແຫຼະ. ໂດຍ. ຈັກແມ່ນຫຍັງແມ່ນຢາ. ເອົາ ຫົດກົກມ່ວງນຳຫັ້ນແຫຼະ ດຽວມັນຊິຕາຍ. ຍັງຄືມາໄອແທ້ນີ້ບໍ່? ເປັນໄອ. ໂອ້ຍ ຫາກິນຢາກິນຫຍັງເດີ ເຈົ້ານ້ອຍໄອເຊົາຕິດລູກໄດ້. ພະລັກເປັນໄອ. ເຫັນບໍ່? ຫາກິນຢາໄດ້ ຕິດລູກໄດ້ແບບນີ້. ເນາະ. ຫົດໃສ່ນ້ຳຫຼາຍໆໂລດ ກົກມ່ວງນະ ເພາະວ່າກົກມ່ວງນີ້ມັນເປັນກົກທີ່ຕ້ອງການນ້ຳ. ໂດຍ. ຊິໄດ້ອັນນີ້ ນັ້ນແຫຼະ. ນ້ອງອອນມັນຫຍັງນະ ຄືແລ່ນ? ລາວຫົດຜັກແລ້ວ. ຫົດຜັກບໍ່? ໂດຍ. ໂອ້ຍ ໂອ້ຍ. ຮະ ເຫຼືອອີກກົກໜຶ່ງເນາະ. ໂດຍ. ກົກໜຶ່ງຢູ່ພຸ້ນແຫຼະພີ່ນ້ອງ. ເອົາ ເລື່ອງທີ່ດິນທີ່ທາງວ່າຊິຂະຫຍາຍເນາະ ທາງອັນນີ້ກະດຽວລໍທາງບ່າວບຸນບ້ານປ່າ. ອັນນີ້ກະຖ້າວ່າທາງບ່າວບຸນບ້ານປ່າງຽບ ກະສະແດງວ່າງຽບພີ່ນ້ອງເອີຍເນາະ. ໂດຍ. ຖ້າມີເພີ່ມເຕີມເຮົາກະຈັ່ງແຈ້ງຕາມທີ່ອັນນີ້ແຫຼະ. ດິນແຮ່ເຮົານີ້ແຫຼະນີ້ເນາະ ເຫຼືອ. ປາກະຈານນີ້ເອົາໄວ້ເດີຫຼ້າເດີ. ໂດຍ. ເອົາໄວ້ໃນພື້ນພຸ້ນ. ເຮັດໃສ່ນ້ຳຫຼາຍໆໂລດ ອັນນີ້ແຫຼະຊິໄດ້ກິນ. ເອົາ ໂອ້ ລາວເອົາອັນນັ້ນໄປປົກອັນນັ້ນບໍ່? ໂດຍ. ເດັກນ້ອຍມັນຫຼິ້ນ. ເດັກນ້ອຍຫຼິ້ນນະຫາເນາະ. ໂດຍ. ເອົາ ດຽວຊິຍ່າງພວງມາເບິ່ງທາງເຮືອນນ້ອງສອນກ່ອນພີ່ນ້ອງເອີຍ ສວນຜັກສວນຫຍ້າລາວທາງນັ້ນກະ ແຕ່ວ່າຍັງບໍ່ທັນໄດ້ມາຢູ່ນັ້ນ ຄັນພໍ່ລາວຢູ່ກໍຊິແວະພຸ້ນລະ. ພໍ່ລາວຢູ່ເຮືອນ. ເນາະ ອາກາດກະເຢັນ ພາກັນອາບນ້ຳແລ້ວບໍ່? ອາບແລ້ວ. ຮຽບຮ້ອຍແລ້ວ. ໂດຍ. ອັນວ່ານ້ອງເຈົ້າລາວມາທີ່ລາວບໍ່ຢາກເມືອບ້ານບໍ່? ລາວຢາກເມືອ. ຄິດຮອດບ້ານແລ້ວເນາະ. ໂດຍ. ຈັກມື້ແລ້ວມານີ້? ແຕ່ຕອນນັ້ນ ຫ້າຫົກມື້ແລ້ວເນາະ ອາທິດປາຍໄດ້ເນາະ. ໂດຍ ອາທິດປາຍ. ອັນນັ້ນລາວກໍຍັງຢູ່ໄດ້ຢູ່ພີ່ນ້ອງເນາະ. ລາວຢາກເມືອ. ເບິ່ງເດີ ຫັ້ນວ່າໂອນນັ້ນມັນເຊືອກຂາດ ຈັ່ງນັ້ນຫຼຸດໃສ່ ໂດຍ ໂຕະນະ. ປູນຊ້ຳ ລາວຢາກເມືອລະ. ໂດຍ. ບັດນີ້ວຽກທາງນີ້ໄດ້ສະ ຍັງຫຼາຍຢູ່ບໍ່? ຄືຊິແລ້ວນະ. ຍັງຫຼາຍຢູ່. ຈັກຊິຈັ່ງໃດນະ ຄັນບໍ່ໄປກໍ ມັນກໍບໍ່ໄດ້ອີກ ອັນນີ້ກໍເນາະ. ເປັນໄອ ເປັນໄອແລ້ວຫາກິນຢາເດີ. ໂດຍ. ຫຼາຍເດ້ນີ້ພີ່ນ້ອງເອີຍ. ເອົາ ອັນນີ້ບໍ່ຊຽງຊື້ມາຝາກ ເອົາ. ໂດຍ ຂອບໃຈເດີ. ອຸ່ນໄຟເອົາແດ່ເດີ. ໂດຍ. ອຸ່ນໄຟເອົາແລ້ວພາກັນກິນເນາະ. ນັ້ນແຫຼະພີ່ນ້ອງເອີຍ ມື້ອື່ນພຸ້ນແຫຼະ ບອກອາເຈືອງໃຫ້ລາວຢູ່ເດີ. ດຽວມື້ອື່ນພຸ້ນແຫຼະ ອ້າຍຊິມາ ແລ້ວກໍໃຫ້ນັດຊ່າງມາເບິ່ງນຳກັນ ແລ້ວຈະໄດ້ຂຸດວາງທໍ່ມື້ອື່ນນີ້ເນາະ. ໂດຍ. ເບິ່ງນຳກັນ ເພາະວ່າການວາງທໍ່ນີ້ຕ້ອງຖາມທາງພໍ່ເພິ່ນຢູ່ນີ້ອີກ ຫຼືວ່າທາງການນ້ຳປະປາເພິ່ນນີ້ຊິໃຫ້ຝັງມາແບບໃດ. ໂດຍ. ຕິດຕາມເບິ່ງນຳກັນນັ້ນແຫຼະ. ໃຫ້ມັນແລ້ວຕອນນີ້ນີ້ກໍແມ່ນວ່າລະ ເລື່ອງຂຶ້ນບ້ານເຮືອນຊານບາດນີ້ເນາະ ມີຫຍັງກໍວ່າກັນໄປແລ້ວ ແນວຢູ່ແນວກິນແນວຢາກກະ ເພາະວ່າທາງຊ່າງນີ້ກໍບໍ່ສະບາຍ ປ່ວຍ. ໂດຍ. ຈົບຈາກນີ້ ບໍ່ຊຽງກໍຊິເຂົ້າໄປເບິ່ງລາວຢູ່. ໂດຍ. ຈັກເປັນຈັ່ງໃດແຫຼະ ຊ່າງທີມງານນີ້ແຫຼະ ຊ່ອຍເຮືອນ ເຮັດເຮືອນເຈົ້ານີ້ແຫຼະ. ໂລກປະຈຳໂຕບໍ່ ຫຼືວ່າແນວໃດແຫຼະ. ໄປຊະ ຕາມນັ້ນເດີນ້ອງເດີ. ເອົາ ມື້ອື່ນພໍ້ກັນເຮົາ ຫາຍໄວໆ ໄຂ້ ສະບາຍດີ. ໂອ້ຍເນາະ ສັດ ເອົາ ມາພີ້ກ່ອນ. ພຸ້ນ ພະລັກນ້ອຍ ເອົາ ເອົາລະພີ່ນ້ອງ ໄອນີ້ເນາະ. ເອົາລະ ມີແຕ່ວ່າເບິ່ງກ່ອນພີ່ນ້ອງ ໄປຕໍ່ເບິ່ງກ່ອນ ຢູ່ເຮືອນນ້ອງສອນເນາະ. ຖືວ່າເຮັດວຽກເຮັດງານໜັກຊ່ວງນີ້ ກະທາງນ້ອງສອນກະຊ່ອຍວຽກເຂົາເຈົ້າກ່ອນ ແລ້ວກະວຽກເຈົ້າຂອງຍັງບໍ່ທັນແລ້ວເນາະ ເຮັດໄປຕາມຄິວພີ່ນ້ອງ. ເຂົາເຈົ້າຊ່ອຍກັນຢູ່ບ້ານນີ້ ເອົາແຮງຄືນກັນ ຄັນຊິເວົ້າກັນເນາະ. ໂອ້ ຊ່ວງຄ່ອຍຄ່ຳລົງແລງ ກໍຊິປະມານນີ້ແຫຼະ. ໂອ້ ຜູ້ບ່າວສຳນ້ອຍເນາະ ຄັກດີນີ້ເນາະ. ສ່ອງເບິ່ງຈັກໜ້ອຍກ່ອນ ແມ່ນຫຍັງ ຂ້ອຍມາສ່ອງເບິ່ງນີ້ແຫຼະ. ຕົ້ມຫຍັງເອື້ອຍນະ? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ໂດຍ. ພວກລູກນະປາ ຕົ້ມໜໍ່ໄມ້ ໃຜໄປຫາ? ໄອ້ນາງ ໄປຫາໜໍ່ໄມ້ອີກແຫຼະ. ໂດຍ. ອໍ ພໍໄດ້ກິນເນາະ. ໂດຍ. ຕ້ອງໄອ້ນາງບໍ່ໄດ້ພັກເລີຍ ເຮັດວຽກຢ່າງດຽວເນາະ. ໂດຍ. ພໍ່ແມ່ຊົມກໍໄດ້. ຈັກເລີຍ. ອັນນີ້ອັນທາງອັນຜູ້ນ້ອຍນີ້ລູກຂອງທາງນ້ອງປານບໍ່? ໂອ້ ໃຫຍ່ແລ້ວເນາະ. ອັນຜູ້ນ້ອຍຕອນທີ່ເລີກລາກັນຫັ້ນແຫຼະເນາະ. ໂດຍ. ໃຫຍ່ແລ້ວພີ່ນ້ອງ ຍ່າງໄດ້ ໃຫຍ່ມາບັດຄືອ້າຍເນາະ. ຄືອັນຜູ້ຫຍັງເກາະ ຜູ້ອ້າຍລາວຊື່ຫຍັງ? ເອົາໄວ ເອົາໄວເນາະ. ໂດຍ. ຄົມຫຼໍ່ຄ້າຍໆຄືພໍ່. ເອົາ ນັ່ງຜິງໄຟໃຄຫຼອກຫຼາຍຄົນຢູ່ເນາະ. ອ່ະ ຍ່າງໄປເບິ່ງເຮືອນນ້ອງສອນກ່ອນ ແລະເບິ່ງສວນຜັກລາວກ່ອນ. ອັນນ້ຳຢູ່ນີ້ຊຸມເຈົ້າໃຊ້ບໍ່ໄດ້ແລ້ວບໍ່? ໄຫຼມັນເສຍບໍ່ເອື້ອຍ? ໂດຍ. ອ້າວ ບາດນີ້ເນາະ ມີນ້ຳໃຊ້ແລ້ວບາດນີ້ເນາະ. ຕັກນ້ຳບາດານ ສູບນ້ຳບາດານຢູ່ນີ້ເນາະ. ມີເງິນ ຊື້ໄຫຼມາໃຊ້ເນາະ. ເປັນນ້ຳໄຫຼບໍ່? ໄຫຼໂປມມັນເສຍ ໄຫຼໂຕປຸ່ມຫັ້ນແຫຼະ. ກໍໃຊ້ນຳກັນສອງສາມສີ່ຄອບຄົວນະພີ່ນ້ອງ. ອັນນີ້ກໍແຕ່ວ່າໄຫຼມັນເສຍແລ້ວ ເອີຍເນາະ. ກໍເລີຍນ້ຳໃຊ້ຢູ່ນີ້ແຫຼະ ນີ້ນ້ຳລວມ ນ້ຳສູບຢູ່ນີ້. ເບິ່ງນີ້ກ່ອນ ພີ່ນ້ອງເນາະ. ຜູ້ບ່າວປູກຜັກກໍ ໂອ້ ມັນປ່ຽງຢູ່. ລາບຊີ້ນເດ້ນີ້ພີ່ນ້ອງເນາະ. ຍັງບໍ່ທັນມາຢູ່ລາວກໍເນາະ. ເອົ້າ ເຮັດຫຍັງພໍ່ນະ? ຜິງໄຟ. ຮະ? ໜາວ ຜິງໄຟ. ຍັງບໍ່ມາບໍ່ລູກຊາຍ? ຍັງ. ໂອ້ຍ ມື້ອື່ນແລ້ວນະ ມັນຂຶ້ນມັນແລ້ວ. ໂອ້ ຄ່ຳ ຄ່ຳມືດພຸ້ນແຫຼະເນາະ. ເອົາແຮງຊ່ອຍກັນເນາະ. ເອົາ ຫັ້ນແຫຼະພີ່ນ້ອງ ເຈົ້າໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ໜຶ້ງແລ້ວ ຮຽບຮ້ອຍແລ້ວເນາະ. ໂອ້ ໄດ້ຫຍັງໄດ້ກິນແລງ? ຮະ? ກິນຜັກອັນນັ້ນ ຜັກກູດ. ອໍ ຜັກກູດ. ເອົາເນາະ ແວະມາວົນວຽນມານີ້ແຫຼະພີ່ນ້ອງເອີຍ. ເອົາ ລາວກຳລັງນັ່ງຜິງໄຟຢູ່. ໄປຕາມນັ້ນແຫຼະພີ່ນ້ອງເນາະ ມື້ອື່ນຕິດຕາມເບິ່ງນຳກັນເດີພີ່ນ້ອງເດີ ເລື່ອງນ້ຳປະປາເນາະ. ອັນນີ້ກໍຕິດຕາມໃຫ້ມັນແລ້ວມັນທົ່ວ ແລ້ວກໍຈັ່ງວ່າຈັ່ງຄຸຍນຳກັນອີກບັດນີ້ພີ່ນ້ອງເນາະ ມີຫຍັງເພີ່ມເຕີມເນາະ. ເອົາ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ ລາພີ່ລານ້ອງໄປກ່ອນເນາະ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.